ສະບາຍດີເດີພີ່ນ້ອງເດີ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ມື້ນີ້ກໍມາ ເພິ່ນເອີ້ນວ່າຫຍັງອັນນີ້ຮະ? ໂຕ່ງເຕັນ. ໂອ້ ເຮັດໂຕ່ງເຕັນ ກາງໄວ້ຊື່ໆ ກາງໄວ້ຊື່ໆ ໂຕ່ງເຕັນ ໂຕ່ງເຕັນ ມັນກໍເຕັນໃສ່ ຄັນຊິເວົ້າແລ້ວກໍເອົາດາງສອນເຮົາມາກາງໄວ້ຫັ້ນນະພີ່ນ້ອງ. ນີ້ ກໍບໍ່ຖືກຂີ້ຫີນເດ້ນີ້ ຍັງບໍ່ທັນແລ້ວ ບໍ່ວ່າເຮັດແລ້ວກໍເຕັ້ນໃສ່ແລ້ວນີ້ ເຕັ້ນຄືເຕັ້ນຂຶ້ນໂຄກເດ້. ຄັນເຮັດແລ້ວໄປຊ່າງ ໄດ້ເປັນໂລແລ້ວນີ້ ປ່ຽນດາງ ປ່ຽນດາງວ່າມັນຂາດເນາະ ດາງຕົວນັ້ນມັນຫອມຂອງເກົ່ານະ. ແລ້ວກາງ ເຊົ້ານີ້ກໍເອົາຂຶ້ນ 3-4 ໂລ 4 ໂລ ຖືວ່າຍາມເທື່ອໜຶ່ງແລ້ວເນາະ. ມັນເຮັດຍາກ ມັນເຮັດແລ້ວມັນນ້ຳຕີ ມັນເພ ເຮັດໃໝ່ສາມເທື່ອ ສີ່ເທື່ອ ຂ້ອຍເຮັດ ຈັ່ງວ່າຊິຢ່າເຮັດ ຂີ້ຄ້ານ. ໂອ້ຍ ບໍ່ຢ່າເຮັດໄປເລື້ອຍນະ ຫຼັກສີ່ຫຼັກມັນໂຮບບາດດຽວ ມັນເອົາໄປໝົດເລີຍ ນ້ຳແຫ້ງ. ມັນບົກລົງແລ້ວໄຄຢູ່ແລ້ວນີ້ ມັນໄຄໄດ້ແລ້ວ ດຽວນີ້ມັນບົກລົງ. ປາພວມມານີ້ຮະ ໄວເທີນ ປາມານີ້ ຕັນທາງມັນບໍ່? ແຕ່ຂະໜາດພວກເຈົ້າຕັນທາງມັນຍັງຖືກເລີຍນີ້. ນີ້ແຍງເຫັນມັນຫັກ ອັນນີ້ມັດຕິດກັນໄວ້ ຄັນ ຖອກຖິ້ມຢູ່ວ່າ ຖອກຖິ້ມ ຖອກຖິ້ມໝົດ. ໂອ້ຍ ໃຊ່ ເຕັ້ນໃສ່ ເຕັ້ນໃສ່ ມັນລອຍມາ ລອຍມາ ແລ້ວມັນ ມັນລອຍມາ ມັນກໍມາພະແຍງ ແລ້ວມັນກໍຕີກັບ. ຄົນເຮົາກໍມີທາງຕັນກັບ ຕັກມາ ຕັກມາ. ຍາມບໍ່ນີ້? ບໍ່ໄດ້ຍາມນະ ເຫັນແລ້ວເນາະ ຕັກເອົາ. ບໍ່ທັນໄດ້ແລ້ວວຽກ ມັນໄດ້ເຕັ້ນເຂົ້າເຮືອກັບປານນີ້. ນີ້ແມ່ຕັກກໍໄດ້ ເຂົາບໍ່ໄດ້ອັນນັ້ນ ຊິເອົາດຽວນີ້.